ເພິ່ນມາຝາກ ໄດ້ອັນນີ້ແຫຼະ ໄດ້ຂະໜົມ ບໍ່ມີຫຍັງເດ້. ເພາະວ່າຊິເດີນທາງເຂົ້າປ່າ ແລ້ວກໍ ໂດຍ ພໍດີທີມງານຊວນມາ ແລ້ວກໍລອງມາຖ່າຍອັນນີ້ ແລ້ວກໍມອບອັນນີ້ໃຫ້ກ່ອນ ຂະໜົມ. ໂດຍ. ດຽວລອບໜ້າພຸ້ນແຫຼະ. ໂດຍ. ພວກເສື້ອຜົງເສື້ອຜ້າເນາະ. ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຫຼືວ່າຈະເປັນ FC ຝັ່ງໄທ ຫຼືວ່າທາງລາວ ຫຼືວ່າທາງໃດກໍແລ້ວແຕ່ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຶຄືເກົ່າ. ຖືວ່າມື້ນີ້ເຮົາຊິພາທຸກຄົນໄປອີກເຮືອນຫຼັງກາງປ່າພຸ້ນແຫຼະທຸກຄົນເດີ. ມື້ວານນີ້ບໍ່? ແມ່ນແຫຼະ. ມື້ວານນີ້ ເພາະວ່າມື້ນີ້ນັ້ນມີຢູທູບເບີຊິໄປນຳສອງຄົນ ແຕ່ກໍຍັງບໍ່ຮູ້ວ່າຊິເປັນໃຜນະທຸກຄົນນະ. ດຽວໄປລໍລຸ້ນກັນເລີຍ. ໜ້າທຸກຄົນໜ້າຊິຮູ້ຈັກຢູ່ດອກ. ແຕ່ວ່າຈຸດປະສົງຂອງໃນມື້ນີ້ນີ້ ບາງທີກໍຢູທູບເບີທັງສອງທ່ານເພິ່ນຈະເອົາເຄື່ອງຕິດໄມ້ຕິດມືໄປໃຫ້ເພິ່ນບໍ່ ກໍຍັງບໍ່ຮູ້ທຸກຄົນເດີ. ແມ່ນ. ແຕ່ວ່າຄລິບທີ່ເຮົາໄປຖ່າຍ ເຮົາກໍຍັງບໍ່ທັນລົງນະ ຈະອັບລົງໃນມື້ນີ້ບາງທີ. ແຕ່ເອົາລົງທາງເຟສ ທາງອອນລາຍຫັ້ນນະ ທາງສື່ຕ່າງໆ ແຕ່ກໍມີຄົນຊ່ອຍເຫຼືອຢູ່ ສະໜັບສະໜູນ ເພິ່ນຈະເອົາເສື້ອຜ້າໜ້າແພ ຈັກຫຼາຍຈັກໜ້ອຍກໍຍັງບໍ່ຮູ້ທຸກຄົນເດີ. ແຕ່ເພິ່ນວ່າເລື່ອງໃຫ້ນະເພິ່ນຈະໃຫ້ ແຕ່ໜ້າຈະທ້າຍປີໃໝ່ ວິດປີໃໝ່ພຸ້ນແຫຼະ ວິດວັນທີ 1 ທີ 2 ທີ 3 ວ່າກັນໄປທຸກຄົນເດີ. ແຕ່ວ່າຊິໃຫ້ໄວເພິ່ນກະຍັງຄາປີໃໝ່ຫັ້ນແຫຼະ ຜູ້ຊິບໍລິຈາກນັ້ນນະ. ເພາະວ່າມື້ນີ້ກະໄປຫາເພິ່ນຄືເກົ່າ ເຮືອນກາງປ່າແຫຼະທຸກຄົນເດີ. ເປັນຈັ່ງໃດກະ ແຕ່ບໍ່ຮູ້ວ່າເພິ່ນຊິຢູ່ຫຼືບໍ່ນີ້ເນາະ. ແມ່ນໆໆ ໄປລຸ້ນເອົາຊື່ໆໄດ໋ນີ້ນະ. ບໍ່ໄດ້ນັດເພິ່ນເລີຍວ່າຊິເຂົ້າມາອີກ ກະນັດວ່າເພິ່ນໜ້າຊິຢູ່ຢູ່ນີ້ ບໍ່ໄດ້ບອກເພິ່ນເລີຍເນາະ. ແມ່ນແຫຼະ ແມ່ນແຫຼະ. ເຮົາກໍບໍ່ຮູ້ວ່າເຂົາຊິມານະ. ບໍ່ຮູ້ເລີຍ. ແຕ່ວ່າເຮົາກໍຕັ້ງໃຈແລ້ວ ຕັ້ງໃຈວ່າຄັນວ່າມີຄົນຊ່ວຍເຫຼືອ ຄືເຮົາເວົ້າຄລິບກ່ອນໆນັ້ນແຫຼະ ແລ້ວເຮົາກໍຊິໄປຫາເພິ່ນຕໍ່ຫັ້ນນະ. ມື້ນີ້ກໍຊິໄປກັບບ່າວມຸກເດ້ ມື້ນີ້ໄດ໋ ບ່າວມຸກໄດ້ຈັບກ້ອງໃຫ້ທຸກຄົນເດີ. ຕາກ້ອງ ໄປ ບ່າວນີ້ມາຈຶ່ກໄປ. ເອົາໂທລະສັບຖ່າຍນັ້ນ ກ້ອງກໍຍັງສັ່ງແບັດທຸກຄົນເດີ. ໂທລະສັບບ່າວຈຶ່ກນີ້ພໍປ່ຽນໜ່ວຍໃໝ່ແລ້ວນີ້. ເອົາໃສ່ຕາມມີຕາມເກີດ ເຮັດຫຍັງກະໄປ ທຸກຄົນ ໄປ. ສະບາຍດີ ເບົາໄກ່ບ້ານນາ. ສະບາຍດີ ສະບາຍດີ. ບໍ່ໄດ້ຫຼົງທາງ? ບໍ່ໄດ້ໄປຫຼົງນະ ມາຖ້າຢູ່ນີ້. ຖ້າຢູ່ນີ້. ດຽວຕາມມາ. ບໍ່ໄດ້ ເຂົ້າໄປນຳກັນຕິມື້ນີ້? ເຂົ້າໄປ ເຂົ້າໄປເບິ່ງ. ເຂົ້າໄປເບິ່ງກ່ອນເນາະ. ແຕ່ກໍເຂົ້າໄປກໍເຫັນເຮືອນຫຼັງດຽວ ຢູ່ໃນກາງປ່າ. ຕົວເອງນີ້ເຫັນປະມານ 2-3 ປີແລ້ວ ນຶກວ່າຖຽງນາເຂົາ. ໄປເລີຍ ເຂົາເຈົ້າຢູ່ຫັ້ນ ເປັນແນວໃດຄອບຄົວເພິ່ນ? ກະຜົວປະຕັ້ງແຕ່ລູກຫາກະຄານ ໄດ້ລູກຝາແຝດໄດ້ເພິ່ນ ລວມທັງໝົດນະ 10 ຄົນ ທັງລູກໃພ້ພ້ອມ ທັງລູກໃພ້ລູກຊາຍ ແມ່ນ. ແລ້ວຜົວກໍໄປເອົາເມຍໃໝ່ ສ້າງຄອບສ້າງຄົວໃໝ່ເນາະ. ແຕ່ເພິ່ນກະຢູ່ນຳລູກ ຊັ້ນແຫຼະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ບໍ່ໄດ້ເຫັນກັນດົນເນາະ. ມື້ໜ້າເດີຊິໄປນຳເດີ. ມື້ໜ້າຊິໄປທ່ຽວປ່ານຳ. ໄປປ່ານຳກັນ. ໂລໄປໝົດ. ໄປລະ. ໂລໄປໝົດ. ຂຶ້ນພູອັນດຸຈົນແຕກເນາະ. ຮະ? ພາໄປ. ຊິພາໄປນຳລະມື້ນີ້. ຢ້ຽມຢາມພີ່ນ້ອງ. ແມ່ນໆໆ ໄປນຳເນາະ. ແມ່ນແຫຼະ ແຫຼະທຸກຄົນເດີ. ເຮົາກະຊິໄປນີ້ກະສີ່ຄົນນະ. ຊິໄປບ້ານໂຕທີ່ເຮົາໄປຖ່າຍຫັ້ນນະທຸກຄົນນະ. ບ້ານຢູ່ກາງປ່ານັ້ນແຫຼະ. ຈັ່ງໃດກະໄປຮັບຊົມນຳກັນທຸກຄົນເດີ. ຊິພາທີມງານໄປເບິ່ງທຸກຄົນ ຖືວ່າມາຮອດເຮືອນເພິ່ນແລ້ວນະ. ເພາະວ່າເຮົາກະພາທີມງານມາ ອ້າຍແອດ ແລ້ວກະອ້າຍໄກ່. ແຕ່ວ່າມື້ນີ້ກະພາຊຸມເພິ່ນມາ ຕົວແມ່ເພິ່ນກະຢູ່. ຄົບໝົດທຸກຄົນ. ກິນແລ້ວບໍ່ເຂົ້າເຊົ້ານີ້? ກິນແລ້ວ. ນີ້ແຫຼະ ພາຊຸມອ້າຍເພິ່ນນີ້ລະມາເບິ່ງມື້ນີ້ຫັ້ນນະ. ມາເບິ່ງລູກ ອັນແຕ່ຢູ່ເຮືອນກໍມີຢູ່ເຮືອນ ແຕ່ແມ່ມັນບໍ່ສະດວກ ມັນດິນຫ້ອມອ້າຍພັນໃຫ້ ແລະແມ່ເລີຍຕັດສິນໃຈມາຢູ່ນາ. ໂດຍ ໂດຍ ໂດຍ. ຢູ່ກັບລູກ ຢູ່ກັບລູກ ບໍ່ມີຄອບຄົວແລ້ວ. ຮະ ນີ້ແຫຼະທຸກຄົນນະ ຕົວມື້ນີ້ເຮົາກໍໄດ້ພາທີມງານມາ ແລ້ວກໍໃຫ້ທີມງານເພິ່ນຖ່າຍນະ ເຮົາກໍຊິຖ່າຍແບບຄ່າວໆ ເອົາທຸກຄົນເດີ ທຸກຄົນ ຖືວ່າເຮົາກໍພາທີມງານມາທຸກຄົນ ທີມງານກໍຖ່າຍຢູ່ພຸ້ນແຫຼະ ເບົາໄກ່ເພິ່ນຍັງຖາມນະ ແຕ່ວ່າມື້ນີ້ຈຸດປະສົງມື້ນີ້ເຮົາຊິພາທີມງານນະ ມາຖ່າຍ ຫຼືວ່າມີຜູ້ໃຫຍ່ໃຈດີກໍໃຫ້ມາຊ່ອຍທຸກຄົນ ແຕ່ວ່າເຮົານັ້ນ ມີຄົນຈາກຊ່ວຍເຄື່ອງນະ ຊິເອົາເຄື່ອງມາໃຫ້ ແຕ່ວ່າເຮົາກໍຍັງບໍ່ຮູ້ດອກວ່າຈັກມື້ໃດນະທຸກຄົນນະ ເພາະວ່າເພິ່ນວ່າຢາກເອົາເຄື່ອງມາໃຫ້ນະ ເພາະວ່າເຮົາອັນໄດ້ຖ່າຍເອົາລົງອັນສື່ອອນລາຍທຸກຄົນນະ. ນີ້ແຫຼະ ຖືວ່າເຮືອນເພິ່ນກໍລອບໆປານນີ້ ເຮົາກໍມາແລ້ວເທື່ອໜຶ່ງ ຄັນວ່າຝົນຕົກຝົນຫຍັງກໍປຽກໝົດທຸກຄົນນະ. ແຕ່ກີ້ນັ້ນຖຽງເພິ່ນນະຈະນ້ອຍໆກວ່ານີ້ ເພິ່ນເອົາໄມ້ເອົາລັງເຮັດ ແລະເຮັດແລະໄຄແຕ່ບໍ່ມີຄົນຢູ່ບົນລຸ່ມ ມັນຫັກລົງມາເລີຍທຸກຄົນນະ. ແຕ່ວ່ານອນອັນນີ້ກໍ 10 ຄົນທຸກຄົນນະ. ນີ້ກໍເຮົາກໍມາກໍບໍ່ໄດ້ມີຫຍັງຫຼາຍທຸກຄົນເດ້ ເຮົາກໍເອົາຂະໜົມນັ້ນແຫຼະ ມາຝາກເພິ່ນເນາະ. ເພາະວ່າບໍ່ມີຫຍັງ. ເອົາຂະໜົມມາຝາກ. ກໍຊິໄດ້ເອົານີ້ແຫຼະແບ່ງໃຫ້ເພິ່ນ ເພາະວ່າ ນ້ຳເລັກນ້ຳໃຈນ້ອຍໆເນາະ ມາຄັ້ງແລກ. ອັນນີ້ກໍບໍ່ໄດ້ແມ່ນຫຍັງໃດນີ້ນະ ຂອງບ່າວຕຽງທອງ. ຈາກທີ່ມື້ວານນີ້ໄປອັນນັ້ນ ແລ້ວກໍເພິ່ນເອົາຂະໜົມໃຫ້ສອງຖົງ ບອກໃຫ້ເອົາໄປໃຫ້ລູກບ່າວໄກ່ ແຕ່ບໍ່ຮອດລູກເນາະ. ບໍ່ຮອດລູກບ່າວໄກ່ ເອົາມາໃຫ້ ໃຫ້ເພິ່ນຊະກ່ອນ ເພາະວ່າທາງເຮົານະ ເຮົາມີຢູ່ຂະໜົມເຮົາແບບນີ້. ອັນເດ້ ເຮົາກໍຕຽມໄວ້ຢູ່. ແຕ່ກໍໄດ້ຕົວນີ້ແຫຼະ ໃຫ້ເປັນໄດ້ຊະ ໃຫ້ເພິ່ນເນາະ. ໄກ່ນີ້ຊິເປັນສາຍບຸນເດ້ ເສຍສາຍບຸນເດ້. ແລະສ່ວນນັ້ນພວກເສື້ອຜ້າ ຮອບໜ້າບໍ່? ມີໂອກາດຮອບໜ້າເນາະ ໄດ້ມາ ແລ້ວກໍ ມາໃຫ້ເພິ່ນເນາະ ອັນນັ້ນມາໃຫ້. ໂດຍ ໂດຍ ໂດຍ. ກໍຖືວ່າຍອມຮັບວ່າເພິ່ນເກັ່ງ ທຸກຄົນເພິ່ນເກັ່ງ. ໂດຍ ລ້ຽງລູກຈົນເກົ້າຄົນ. ແມ່ນ. ຜູ້ດຽວເພິ່ນ. ຜູ້ດຽວນີ້ລ້ຽງລູກໄດ້ສ່ຳນີ້ກໍຖືວ່າເກັ່ງແລ້ວ. ເຮົາກໍໄດ້ຕົວນີ້ແຫຼະ ພວກຂະໜົມພວກຫຍັງນີ້ແຫຼະ. ໄປໃຫ້ເພິ່ນເນາະ. ເຄື່ອງໄປໃຫ້ເພິ່ນມັນທຸກຄົນນະ ເປັນຂະໜົມເຂົ້າຕົ້ມ. ໃຫ້ເພິ່ນມາຝາກ ໄດ້ອັນນີ້ແຫຼະ ໄດ້ຂະໜົມ ບໍ່ມີຫຍັງໄດ໋. ເພາະວ່າ ວ່າຊິເດີນທາງເຂົ້າປ່າ ແລ້ວກໍ ໂດຍ ພໍດີທີມງານຊວນມາ ແລ້ວກໍລອງມາຖ່າຍອັນນີ້ ແລ້ວກໍມອບອັນນີ້ໃຫ້ກ່ອນ ຂະໜົມ. ໂດຍ. ດຽວຮອບໜ້າພຸ້ນແຫຼະ. ໂດຍ. ພວກເສື້ອຜົງເສື້ອຜ້າເນາະ. ເພາະວ່າເຮົາມາເບິ່ງເປັນກ່ອນ ເຮົາມີທັນໄດ້ຮູ້. ແມ່ນແຫຼະ. ໂອ້ ຂອບໃຈເດີລູກເດີ ໂຊກດີ. ອັນນີ້ກໍເປັນພາຍໃນເຮືອນເພິ່ນ ແຕ່ວ່າກໍບໍ່ໄດ້ກວ້າງປານໃດທຸກຄົນເດີ ນີ້ ອັນນີ້ກໍເອົາເຄື່ອງມາມອບໃຫ້ ເບົາໄກ່ເອົາຂະໜົມມາໃຫ້ແມ່ເພິ່ນກໍມັນ ເຄື່ອງນະ ເຮົາມີຢູ່ ອັນເຮົາຖ່າຍ ອັນເອົາລົງ ອັນວ່າໃຫ້ຊ່ວຍເຫຼືອແມ່ຫັ້ນນະ ແຕ່ເຮົາຍັງບໍ່ຮູ້ວ່າມື້ໃດ ແຕ່ວ່າບາງທີນັ້ນໄດ້ ເລື່ອງໄດ້ນະໄດ້ ແຕ່ວ່າຈັກວັນທີເທົ່າໃດເຮົາບໍ່ຮູ້ ແຕ່ວ່າມີຄົນຢາກເອົາໃຫ້ແລ້ວເຄື່ອງນະ ແຕ່ເຮົາກໍຍັງຖາມບໍ່ໄດ້ລາຍລະອຽດຫັ້ນນະ ແຕ່ວ່າເບິ່ງນີ້ຈະວິດປີໃໝ່ພຸ້ນແຫຼະ ເພາະວ່າປີໃໝ່ນີ້ເຂົາເຈົ້າກໍຈະຫຼິ້ນປີໃໝ່ເນາະ ເພິ່ນກໍຈະບໍ່ວ່າງປານໃດແມ່ເອີຍ ແຕ່ເພິ່ນວ່າ ຂ້ອຍຢາກເອົາໃຫ້ເຄື່ອງວ່າແນວນັ້ນແນວນີ້ ແຕ່ມັນກໍຍັງມີຫຼາຍຄົນຢູ່ ແຕ່ກໍເບິ່ງຫັ້ນແຫຼະ ເບິ່ງຕົວຈິງກ່ອນວ່າມັນຊິໄດ້ຫຼາຍໄດ້ໜ້ອຍສ່ຳໃດ ແຕ່ເຄື່ອງນີ້ຍັງບໍ່ຮູ້ໄດ້ວ່າ ຈັກເຄື່ອງຜູ້ນ້ອຍຜູ້ໃຫຍ່ຫັ້ນນະແມ່ ຜູ້ນ້ອຍກໍເອົາເນາະແມ່ເນາະ ແມ່ນແຫຼະ ເອົາ ທຸກຄົນເອີຍ ຖືວ່າມື້ນີ້ກະ ນີ້ແຫຼະ ມາກັບທີມງານນັ້ນແຫຼະ ເບົາໄກ່ເພິ່ນ ເພິ່ນກໍຊິຟ້າວຂຶ້ນພູພຸ້ນແຫຼະ. ເຈົ້າກໍຂຶ້ນແລ້ວບໍ່ແອດ? ຂຶ້ນເນາະ. ອັນນີ້ບ່າວໄກ່ກໍມາມອບເດັກນ້ອຍ ຂະໜົມເຂົ້າຕົ້ມ ແລະ ເສື້ອຜ້າໜ້າແພ ກໍຈະເປັນໂອກາດໜ້າທຸກຄົນນະ. ແຕ່ວ່າເພິ່ນກະຖາມແລ້ວວ່າ ຖາມເຮົາວ່າແມ່ເພິ່ນຢູ່ບ້ານໃດຫັ້ນນະ. ກໍຫຼາຍຄົນແນ່ຖາມ ແຕ່ເຮົາກໍບອກແລ້ວ. ແຕ່ວ່າເລື່ອງເຄື່ອງນະ ເພິ່ນວ່າຊິໃຫ້ອີ່ຫຼີ ໄດ້ຫຼາຍໄດ້ໜ້ອຍກໍຍັງບໍ່ຮູ້ທຸກຄົນນະ. ເບິ່ງຕົວຈິງຫັ້ນແຫຼະ. ເອົາ ແມ່ເອີຍ ໂອກາດໜ້າເດ້. ໂດຍ ໂຊກດີ ໂອກາດໜ້າແຫຼະ. ໂດຍ ຟັງຂ່າວດີອີກ ເຂົາຊິມາໃຫ້ຫຼາຍສ່ຳໃດເຄື່ອງນະ. ໂດຍ ແຕ່ເຂົາເຈົ້ານັ້ນຊິຝາກມາໃຫ້ ເຂົາວ່ານະ. ໂດຍ ແຕ່ກໍພຸ້ນແຫຼະ ວິດປີໃໝ່ພຸ້ນແຫຼະ. ໂດຍ ເຮົາຊິເຂົ້າມາອີກກັບເພິ່ນນະມາ. ແຕ່ໂອກາດນີ້ຫັ້ນຍັງບໍ່ມີອີ່ສັງ ພາທີມງານມາຊື່ໆ. ໂດຍ ແລ້ວເອົາຂະໜົມມາຝາກແດ່. ມີແຕ່ໂອກາດໜ້າ ໄດ້ຫຼາຍໄດ້ໜ້ອຍກະເຫັນນຳກັນແມ່ເອີຍ. ເຄື່ອງຜ້າໜ້າແພ. ເອົາ ສ່ຳນີ້ໄດ້ແມ່ເອີຍ. ໂດຍ ໄດ້ກັບປະໄດ້. ໂດຍ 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 ໂດຍ. ເອົາ ວັນນີ້ດຽວເຮົາກະເດີນທາງກັບທຸກຄົນເດີ. ເພາະວ່າມື້ນີ້ກະມາກັບທີມງານແດ່ ແລ້ວກະທີມງານກະຊິຟ້າວຂຶ້ນປ່າແດ່ທຸກຄົນເດີ. ຈັ່ງໃດກະຮັບຊົມຄລິບຕໍ່ໄປທຸກຄົນ ວ່າ ມີຂຶ້ນນຳກັນບໍ່? ຮະ? ໂອ້ຍ ໂອກາດໜ້າ ໂອກາດໜ້າ. ຍັງລໍຢູ່. ເອົາ ເດ້ ໝູຕຶກແຫ້ວ. ເອົາເລີຍ ມີທີມງານໂທວ່າໝູຕຶກແຫ້ວໄດ໋ ຍັງຂຶ້ນຢູ່. ເອົາເລີຍ ເອົາເລີຍ ຂຶ້ນນີ້ຮະ ຄັນຊັ້ນເພິ່ນຊິຂຶ້ນ. ຢູ່ໃສຊະ? ຢູ່ໝ່ອງໃດ? ຫົວດ່ານນ້ຳທົບນະ ບ່ອນພັກນະ ພັກເດີນຕະແກງ. ພັກໃນແກງ. ບາງທີຂຶ້ນໄປຕາມຫຼັງ ເອົາມັນໄປຂາຍກ່ອນ. ໄປກິນໝູນຳກັນ. ໂອເຄ ໂອເຄ ຕາມໄປໄດ້ ຮອບແລງບາງທີ. ຮອບແລງຢູ່ເດ້ ຂຶ້ນກັບເພິ່ນນະ. ໂອເຄ ໂອເຄ ເອົາ ທຸກຄົນນະ ຈົບຄລິບພຽງເທົ່ານີ້ໄດ໋.